ະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ເຮົາກະມາກິນຊອຍຈຸອີກແລ້ວ, ກະດົນໆ ຫ່າງຫາຍໄປຫຼາຍເຕີບ. ແຈ່ວເພຍເຮົາແຕ່ງມາແລ້ວເນາະ, ແຈ່ວເພຍເຮົາແຕ່ງມາແລ້ວ, ແລ້ວກໍອັນນີ້ຊີ້ນຄາລາຍເນາະ, ເຮົາຊອຍແບບ4x4 4x4 ເນາະ, 4x4 ເລີຍ. ເຮົາຈະບໍ່ຊອຍແບບແປນໆ, ເຮົາຊອຍແບບ4x4 ເນາະ. ຕຽມຖາດໜຶ່ງ ຍາວໆ ນຳກັນເລີຍນີ້ເນາະ. ຖືວ່າເຮົາບໍ່ໄດ້ກຽມອຸປະກອນໃຫ້ເບິ່ງ ເພາະວ່າຄລິບຜ່ານມາເຮົາໄດ້ກຽມອຸປະກອນໃຫ້ເບິ່ງແລ້ວ. ບໍ່ແມ່ນອຸປະກອນ ກຽມວັດສະດຸເນາະ, ເຮັດແຈ່ວເພຍ ແລ້ວກໍເຮັດ ຊອຍນີ້ ມັນມີຫຍັງແດ່ເນາະ. ເຮົາໄດ້ກຽມໃຫ້ເບິ່ງແລ້ວຜ່ານມາ, ຄລິບນີ້ເຮົາກໍເລີຍບໍ່ໄດ້ກຽມໃຫ້ເບິ່ງ. ແລ້ວສຳລັບຜັກກໍມີຢູ່ ຜັກອັນນີ້ ຜັກຂິວ ຜັກແມງດາ ຜັກແມງແຄງບໍ ອີ່ຫຍັງສັກຢ່າງ ແລ້ວກໍຜັກກະແຍງ ຜັກກະໂດນ ແລ້ວມີຜັກຊີ ຜັກບົ່ວເນາະ ປະສົມປະສານ. ຂາດບໍ່ໄດ້ກໍຄືເຂົ້າໜຽວຮ້ອນໆ ເອົາລົງມາໄວ້ພີ້ຊະ. ໂອເຄເລີຍນີ້ເນາະ ເຂົ້າໜຽວຮ້ອນໆ. ທີ່ຂາດບໍ່ໄດ້ກໍຄືອັນນີ້ ໂວດກ້າລາວເນາະ ໂວດກ້າລາວ ລອງເບິ່ງ ຂາຂາວ ຈອກສອງຈອກເນາະ. ຈວດຈາດກ່ອນ ຂາຂາວກ່ອນ ບໍ່ຫຼາຍ ໜ້ອຍດຽວ. ບໍ່ແມ່ນໂຄສະນາເດີ ເດີ ກິນຂາຂາວຊື່ໆ. ໂອເຄ ໄວ້ນີ້ ຈວດຈາດບາດນີ້. ຍັງແຊບຄືເກົ່າ ໂດນໆ ກິນຍັງແຊບຄືເກົ່າ. ເຜັດດິບເຮົາໃສ່. ຜັກກະໂດນມັນຄືດັງ ປານວາຊາບິ. ຈັ່ງໂປ້ນະ ມັນເປັນຈັ່ງຊີ້. ສຳລັບອາຫານແບບນີ້ກໍຂຶ້ນກັບຜູ້ມັກ. ຄັນຊິເວົ້າໄປມັນກໍຄືກັບອັນນ່າ ກ້ອຍ ຫຼື ລາບກັບ ຕາມທີ່ເຂົາຂາຍລາບດິບຕາມຮ້ານທົ່ວໄປເນາະ ຄ້າຍໆ ຄືກັນ. ຕ່າງແຕ່ວ່າອັນນີ້ເຮົາມາຊອຍແລ້ວກໍເຮົາບໍ່ໄດ້ຄົນໃສ່ນຳເພຍເນາະ. ອັນນີ້ເຮົາມາຊອຍຕອນຕ່າງຫາກ ແລ້ວກໍເອົາມາຈ້ຳມາຈຸໃສ່ແຈ່ວເພຍ ຄືກັນ ອັນດຽວກັນ ຄືເມນູລາບດິບຫັ້ນແຫຼະ ແຕ່ວ່າອັນນີ້ເປັນເມນູຊອຍຈຸເນາະ. ແຊບຄືເກົ່າ. ບໍ່ຊ່າງຊິບັນລະຍາຍເນາະ ໃຫ້ທ່ານຜູ້ຊົມໄປລອງເຮັດເອົາເອງ ຊິຮູ້ວ່າເມນູຊອຍຈຸມັນເປັນຈັ່ງໃດ. ຄັກແທ້ນີ້ຕ້ອງມີຕັບສົດໆໃສ່ນຳ. ມື້ນີ້ບໍ່ທັນເຂົາເນາະ ໄດ້ແຕ່ຂາລາຍມັນກໍໂອເຄລະ. ວັນເສົາວັນທິດ ມື້ນີ້ກໍວັນທິດເນາະ ແລ້ວກໍຢູ່ຂ້າງນອກ ນອກເຮືອນນີ້ ຖືວ່າຝົນຕົກແຮງເຕີບ. ຝົນຕົກລິນເດືອນ 3 ປົກກະຕິກໍບໍ່ມີເນາະ ແຕ່ວ່າຕອນນີ້ມັນລະດູການມັນກໍປ່ຽນໄປ. ກິນເຂົ້າເຊົ້າເນາະ ປະມານ 9 ໂມງປາຍລະ 9 ໂມງປາຍເກືອບ 10 ໂມງ. ຕອນເຊົ້າກໍໄປວຽກມາໜ້ອຍໜຶ່ງ. ນີ້ເລີຍ ຄຳໃຫຍ່ໆ ເປະໃສ່. ປາກະໂດນ ປາກະໂດນນ້ຳ. ຜັກກະໂດນນີ້ເຂົາເອີ້ນຜັກກະໂດນນ້ຳເນາະ ໂຕໃບໃຫຍ່ໆກວ່ານີ້ເອີ້ນຜັກກະໂດນໂຄກ. ຜັກກະໂດນນ້ຳນີ້ ມັນກະເກີດຢູ່ແຄມຫ້ວຍນ້ຳສ່ວນໃຫຍ່. ຜັກກະແຍງອີກ ພັນໃສ່ກັນ ໂອ້ໂຫ. ຕຳລາອາຫານພື້ນບ້ານ ຕຳລາຢາພື້ນເມືອງແລ້ວແຫຼະ. ເຜັດດິບກັບໃສ່. ລືມບອກເນາະ ເຂົ້າໜຽວນີ້ແມ່ນເຂົ້າໄກ່ນ້ອຍ ເຂົ້າໄກ່ນ້ອຍຊຳເໜືອ ຫຼືເຂົ້າໄກ່ນ້ອຍຊຽງຂວາງນີ້ແຫຼະ ບໍ່ແນ່ໃຈ. ເຮົາຊື້ຢູ່ຕະຫຼາດເນາະ ກິນແລ້ວມັນຫອມ ເຮົາໜຶ້ງປະໄວ້ເບິດມື້ມັນກະຍັງບໍ່ແຂງ ຖືວ່າ ໂອ້ໂຫ. ເຂົ້າໜຽວບ້ານເຮົານີ້ກະພັດທະນາໄປໄກລະ. 4 ຄູນ 4 ເນາະພີ່ນ້ອງ ນີ້ເລີຍ ຈວດຈາດ. ເມນູແບບນີ້ນະ ນັ່ງກິນນຳໝູ່ສອງສາມຄົນນີ້ ເຢັນໄປນຳນີ້ໂອເຄເລີຍ. ມາເທົ່າໃດກໍໝົດ. ເລີ່ມເຜັດເນາະ. ຄລິບຕໍ່ໄປເນາະ ຄລິບຕໍ່ໄປມີໂອກາດຈະໄປຣີວິວຮ້ານອາຫານທີ່ດັງໆເນາະ ຢູ່ລາວ ຢູ່ນະຄອນຫຼວງ ໄປໃຫ້ພີ່ນ້ອງເບິ່ງ. ມັນກະມີຫຼາຍຮ້ານ ຮ້ານດັງໆ ຮ້ານແຊບມີຫຼາຍຢູ່. ຊິໄປຣີວິວໃຫ້ທ່ານຜູ້ຊົມເບິ່ງເນາະ. ບາງເທື່ອຄົນຢູ່ຕ່າງປະເທດ ແລ້ວກໍຄົນລາວໄປຢູ່ໄທບໍ ຫຼືວ່າພີ່ນ້ອງທາງໄທບໍ ຢາກມາ ໄດ້ຂ້າມມາທາງນະຄອນຫຼວງວຽງຈັນ ຢາກໄປລອງກິນອາຫານແຊບໆເນາະ ຢູ່ທາງນະຄອນຫຼວງວຽງຈັນ ປະເທດລາວແບບນີ້ເນາະ ກະລອງເບິ່ງ. ຕໍ່ໄປເຮົາຊິໄປຣີວິວໃຫ້ເບິ່ງ. ເນຍ ເຂົ້າໜຽວທີ່ແຊບທີ່ສຸດຢູ່ໃນລາວຕອນນີ້ ໃນນະຄອນຫຼວງວຽງຈັນເນາະ ຄົນມາກິນ ຫຼືວ່າອາດຈະຢູ່ເບິດປະເທດລາວກໍໄດ້. ເຂົ້າໄກ່ນ້ອຍ ຊື່ວ່າເຂົ້າໄກ່ນ້ອຍເນາະ. ຖ້າວ່າຮ້ານໃດມີເມນູແບບລາບດິບບໍ ລາບປູ ລາບປາແບບນີ້ ຕ້ອງມີເຂົ້າໄກ່ນ້ອຍນີ້ໃສ່ ແຊບຢ່າງຊີ້ເລີຍ. ຖ້າວ່າພີ່ນ້ອງທາງຝັ່ງໄທເນາະ ໄດ້ມີໂອກາດມາທາງນີ້ ກະລອງຖາມລອງເບິ່ງ ເຂົ້າໄກ່ນ້ອຍ ເຂົ້າໜຽວ ເຂົ້າໄກ່ນ້ອຍເນາະ ກິນກັບລາບແບບນີ້ ໂອ້ໂຫ ບອກເລີຍວ່າ ມາຍາມໃດຕ້ອງໄປກິນອີກ. ຝົນອຶມຄຶມຢູ່ຊ່ວງນີ້ ບໍ່ເຂົ້າໃຈຄືກັນ ແຕ່ວ່າເປັນເດືອນ 3 ນະ. ມື້ນີ້ກໍວັນທີ 21 ເນາະ 21 ເດືອນ 3 ແຕ່ມັນກໍຊິເປັນເດືອນ 4 ລາວລະ. ເປັນເດືອນ 4 ລາວ ຖືວ່າຝົນຕົກຕິດຕໍ່ກັນ 3-4 ມື້ລະ. ຝົນລິນຍາມນີ້ ບໍ່ເຄີຍເຫັນຈັກເທື່ອ. ຜັກປະສົມປະສານ ຜັກນີ້ເຮົາປູກເອງເດີນີ້ ຜັກຊີນີ້ ຫອມລາບຫອມປ້ອມ. ມີແຕ່ຜັກກະໂດນນີ້ເຮົາບໍ່ໄດ້ປູກເອງ ຊື້ມາແຕ່ຕະຫຼາດ. ຊອຍແບບ 4 ຄູນ 4 ລູກເຕົາເນາະ ຫັນແບບລູກເຕົາ. ນີ້ເລີຍພີ່ນ້ອງ. ສົດນ້ຳແຈ່ວ ເຜັດບວກເຜັດ. ຜັກກະໂດນນີ້ກິນກັບລາບປາຕອງ ແຊບ. ນີ້ກັບລາບດິບ ເຂົ້າກັນອຳລຳ ປານປີກັບຄຸຍ. ລອຍເລີຍ ເທື່ອລະສອງຕອນ ສອງຕອນ ເຮັດແບບ 4 ຄູນ 4 ເນາະ ເຜັດໃສ່ພ້ອມ. ຜັກກະແຍງນີ້ເຂົາເຈົ້າໃສ່ແກງໜໍ່ໄມ້ ແຕ່ວ່າຖ້າມາກັບດິບແບບນີ້ກໍແຊບໄປຄົນລະແນວ ຫອມຄືກັນ. ສຳລັບຄລິບນີ້ເຮົາກໍຂໍຈົບໄວ້ພຽງສ່ຳນີ້ກ່ອນເນາະ ຖືວ່າບໍ່ໝົດຊ້ຳ ກິນໄດ້ບໍ່ຮອດເຄິ່ງໜຶ່ງຊ້ຳ ກໍໃຫ້ທ່ານຜູ້ຊົມຕິດຕາມຄລິບຕໍ່ໆໄປ. ຄລິບຕໍ່ໄປນີ້ເຮົາຈະໄປຣີວິວຮ້ານອາຫານທີ່ມັນແຊບໆ ຮ້ານດັງເນາະ ເພື່ອໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ ແລ້ວກໍຖ້າວ່າໄດ້ມານະຄອນຫຼວງວຽງຈັນ ແລ້ວກໍອາດມີໂອກາດເນາະ ໄປສຳຜັດ ໄປຊີມຢູ່ຮ້ານອາຫານດັ່ງກ່າວທີ່ເຮົາຈະໄປຣີວິວນີ້ເນາະ. ກະຂໍຂອບໃຈນຳທ່ານຜູ້ຊົມທີ່ໃຫ້ການຕິດຕາມ ແລ້ວກໍຮັບຊົມໃນຊ່ອງຂອງເຮົາເນາະ ສາລະເມນູແຊນແນວເນາະ. ຂອບໃຈ.